ຄຸຍຫາ ເຈົ້າຄຸຍຮຽບຮ້ອຍກັບສາວຕື້ຫະ? ກໍຄຸຍນັ້ນແຫຼ້ວ. ຜູ້ສາວຈົນຍັງມາແລ້ວ. ບາດນີ້ສາວນັ້ນມາ ສາວນັ້ນກໍຊິມາເບິ່ງເຮືອນເຮົາ. ສາວໃດ? ສາວຄົນໃດ? ສາວອັນຜູ້ເປັນຄູ່ອີຕື້ນະ ເຮົາບໍ່ຈັກຊື່ມັນ ອີຕື້ນະເຮົາຈື່ ຊື່ນະ ອີນັ້ນນະເຮົາບໍ່ຈື່ ເຮົາບໍ່ຊິອຳໄປຫຍັງ. ແລ້ວເປັນໃດສາວຕື້ວ່າຊິມານຳ ແລ້ວປ່ຽນໃຈຈັ່ງໃດ? ເອົ້າ ຈັກເປັນແນວໃດແລ້ວມັນບໍ່ ເຂົາເວົ້າພາສາລາວເທິງ ຄຳລາວຕໍແຕະ ລາວບໍ່ຈັກແນວເຂົາເວົ້າແນວໃດຫວາ? ເອົ້າ ຂອງແນວເຮົາບໍ່ຈັກ ເຮົາບໍ່ຈັກພາສາລາວເທິງ ເຮົາເວົ້າແນວ ມີແຕ່ໝູ່ດ່າເຮົາກໍຍັງບໍ່ຮູ້ຈັກ. ຄັນເຮົາໄປນຳເຮົາຮູ້ໝົດແລ້ວນະ. ເອີ ກໍແມ່ນແລ້ວບໍ່ ເສຍເຮົາເມືອເນາະ. ເຮົາກໍພໍຮູ້ຢູ່ ເຂົາເວົ້າຫາ. ຊິເວົ້າອັນນັ້ນໄປຈັ່ງ ເຮົາຈັ່ງວ່າ ເຮົາກໍພໍເວົ້າໄດ້ຢູ່. ເຮົາຄາດເຖິງວ່າໝໍພອນ ຄັນເວົ້າວ່າ ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາຕູ້ກ້ອນ ເພາະວ່າໄດ້ຍິນຂ່າວວ່າຕູ້ກ້ອນໄປຂຶ້ນເມືອງນອງ ໄປຫາເມຍພີ່ນ້ອງ ປະເມຍ ແລ້ວກໍຊິໄປຫາເມຍໃໝ່ພີ່ນ້ອງ. ໂອ້ຍ ຕູ້ກ້ອນນີ້ສຸດຍອດພີ່ນ້ອງ 14 ເມຍ ແລ້ວຊິເອົາອີກຄົນທີ 15 ບໍ່ຮູ້ວ່າຊິເອົາຄົນເຂດໃດພີ່ນ້ອງ. ຕອນນີ້ຂຶ້ນເມືອງນອງພີ່ນ້ອງ ວ່າໄດ້ບໍ່ໄດ້ ເຮົາຕ້ອງຊິໄປຖາມຂ່າວ ຖາມຂ່າວລາວພີ່ນ້ອງ. ຕອນນີ້ລາວກັບມາແຕ່ເມືອງນອງແລ້ວພີ່ນ້ອງ ເຮົາຈະໄປຖາມລາວວ່າໄດ້ບໍ່ເມຍ ຫຼືບໍ່ໄດ້ ຜູ້ສາວຫຼາຍບໍ່ເຂດນັ້ນພີ່ນ້ອງ. ພວກເຮົາຕ້ອງໄປຖາມຂ່າວ ຖາມຂ່າວຕົວຈິງພີ່ນ້ອງ. ໂອ້ຍ ໄປເບິ່ງໄປຊົມວ່າຕອນນີ້ຕູ້ກ້ອນຢູ່ເຮືອນພີ່ນ້ອງ. ໄປເລີຍ. ສະບາຍດີພໍ່ໃຫຍ່ ສະບາຍດີ ເອີ ສະບາຍດີ. ຕອນນີ້ມາຮອດພໍ່ໃຫຍ່ເນາະ ຈະມາຖາມຂ່າວ ຖາມຂ່າວພໍ່ໃຫຍ່ຂຶ້ນໄປຫາເມຍຢູ່ເມືອງນອງເນາະ ເປັນຈັ່ງໃດວະ ເປັນຈັ່ງໃດໄປຮອດເມືອງນອງ. ມ່ວນບໍ່ເຂດນັ້ນພໍ່ໃຫຍ່? ຮະ? ມ່ວນບໍ່ຢູ່ເຂດເມືອງນອງ ເປັນຈັ່ງໃດ? ເອີ ແຕ່ວ່າເຮົາກໍບໍ່ທັນໄດ້ໄປເຫິງ. ເອີ ບໍ່ທັນໄປ ເຫິງເນາະ ໄປຊົ່ວຄາວເນາະ ໄປນຳສາມສີ່ມື້ ສາມສີ່ມື້. ເອີ ຫາກເຮົາກໍຍັງບໍ່ ນອນຈັກຄືນ ນອນຈັກຄືນຫະ? ນອນສີ່ຄືນ ສີ່ຄືນ ນອນບ້ານປໍ. ເອີ ນອນບ້ານປໍກັບບໍ່ແລ ເອີ ບໍ່ແລ ຢູ່ກັບບໍ່ ຂອງລາວ ລາວລະໄປທ່ຽວແລ້ວ ເຮົານະ ວ່າເບິ່ງນີ້ເຮົາກໍ ລາວໄປທ່ຽວ. ໄປທ່ຽວ ລາວລົງຮອດດ່ານຮອດຫຍັງ ໄປເບິ່ງຜູ້ສາວອາບນ້ຳ. ບໍ່ແລ ເອີ ລາວຢູ່ເຊລະນອງຫະ? ເອີ ເຊລະນອງ. ເຈົ້າບໍ່ໄດ້ໄປນຳລາວ? ບໍ່ໄດ້ໄປ ບ່ອນຂົວອັນ ເອີ ອັນນັ້ນເດ້ ຂົວເຊອາລອງ. ເອີ ຂົວໄມ້ໄຜ່ຫະ? ຂົວໄມ້ ອັນ ໄມ້ ອັນນັ້ນນະ ໄມ້ໄລ່ ໄມ້ໄລ່ ເອີ ມັນກໍໄມ້ ໄມ້ໄລ່ເປັນລຳ. ແມ່ນ ເຂົາເຮັດ ອັນເຂົາເຮັດໄມ້ໄລ່ເປັນລຳ ຍາວປະມານຫວ່າງ 2 ວາ. ອັນຄວາມກວ້າງ ຄວາມກວ້າງ ທາງກວ້າງ 2 ວາ. ເອີ ຄວາມຍາວ ຄວາມຍາວຈັກແມັດ? ໂຍ ກວ້າງເນາະ ຫຼາຍແມັດຢູ່ເນາະ. ຈັກວ່າເຄິ່ງຫຼັກພຸ້ນໃດ໋. ເອີ ຍາວເນາະ ເອີ ນັ້ນກໍດີ. 500 ແມັດພຸ້ນແຫຼະ. ປອ ກວ້າງ ເຮົາກໍເບິ່ງເນາະ ກວ້າງນະ ເຂົາເຮັດເກັ່ງເນາະ. ເອີ ຫາກແຕ່ເຮົາບໍ່ໄດ້ແພກແທກ ແທກ ບໍ່ໄດ້ວັດເບິ່ງ ຫາກວ່າຍາວເຕີບແຫຼະ. ເອີ ເຂົາເອົາໄມ້ໄລ່ເປັນລຳນີ້. ໂອ້ ສານຄືກັນກັບນີ້ ສານຕໍ່ໆກັນໄປນີ້. ບັດເສົາມັນຫັ້ນເດ້ ເສົາມັນຫຼັກ ມັນເອົາໄມ້ກົມເນາະ. ເອີ ໄມ້ກົມ ເຂົາຍັງເຮັດ ເຫຼັກຕະປູສອງ ແລ້ວຕອກອັນນັ້ນນະກໍດີ. ເອີ ເຮົາງຶດລົດບັນທຸກ ມັນກ້າໄຕ່ເນາະ. ໂອ້ ເປັນຕາຢ້ານນະ ຄັນໂລະນັ້ນ ລົດ ລົດໄຖນີ້ແກ່ມັນເຕັມອັນນັ້ນໄປເສີຍ. ລົດໄຖຍັງ ລົດອັນນັ້ນນະ ລົດໄປສັງເຂົາເອີ້ນ ລົດໄປສັງນະ ລົດຮຸນໄດບໍ? ຄືລົດໄຖນະ ເຂົາເອີ້ນວ່າລົດ ໂອ້ຍ ເຮົາຈຳແລ້ວ ເອີ ລົດຊິງ ແມ່ນລະ ລົດຊິງ ເຂົາເອົາລົດຊິງ ເຂົາໃສ່ທັງໜ້າທັງຫຼັງຫະ. ເອີ ທັງໜ້າທັງຫຼັງ. ເອີ ລົດຊິງນັ້ນນະ ເອີ ຂຶ້ນເຂົາໄດ້ນະ. ທີ່ເວົ້າແລ້ວນັ້ນ ໃສ່ມັນຕົ້ນຢູ່ຫັ້ນ ຈັກບໍ່ໄດ້ຮອດສອງໂຕນບໍ່? ສອງໂຕນ ເຂົາເວົ້າສອງໂຕນ ສອງໂຕນບໍ່? ມັນຍັງບັນທຸກໄດ້ ໄປເສີຍ ອັນໄມ້ໄລ່ອັນນັ້ນ ເປັນເທີ ໄປເສີຍກະຊຽງນະ ເຂົາບອກມັນຈັກໂລແລ້ວໄດ້ ເປັນຕາຢ້ານ. ໄມ້ໄລ່ນັ້ນກໍມັນໃຫຍ່ແຄ່ໃດເນາະ ໄມ້ໄລ່ນ້ອຍຈຳບໍ່ມື ເຂົາສານໄລ່ຂັດເນາະ ເຂົາສານໄລ່ຂັດ ທາງຂວາງນີ້ ມັນຫັກ ຄືເວົ້າແລ້ວມັນຫຼາຍ ມັນ ມັນຫຼາຍເນາະ ອາໄສຄວາມຫຼາຍ ມັນຢູ່ໃນຫັ້ນແຫຼະ ມັນອາໄສຄວາມຫຼາຍເນາະ. ຈັ່ງວ່າເປັນຕາຢ້ານນະ ຄວາມໄປຫັ້ນເສຍເງິນໃດ໋. ໂອ້ ເຂົາເກັບເງິນໃດ໋. ລົດໃຫຍ່ຈັ່ງຫຼາຍປານໃດ ລົດບັນທຸກ? ຈັກ ແຕ່ລົດຈັກຫັ້ນ 10 ພັນເນາະ ໄປກັບ 20 ເນາະ ລົດຈັກ ໄປກັບນະ 20 ແຕ່ລົດໃຫຍ່ຈັກຫຼາຍປານໃດເດີ ຂົວນະ ເຂົາມີ ຖ້າຂ້າມເຮືອລົດໃຫຍ່ແສນໜຶ່ງພຸ້ນນະ ລົດໃຫຍ່ ຂ້າມເຮືອ ມັນແພງກວ່າເຂົາຈະບໍ່ໄປ. ຄັນລົດອັນຈັກນີ້ເຊີ 10 ພັນ. ເຮົາວ່າໄປຂ້າມເຮືອບັກ ເຮົາວ່າປອດໄພດີກວ່າ ໂຕນີ້ເຮົາຄິດຢ້ານມັນລຸລົງເນາະ. ນັ້ນແຫຼະ ຄິດຢ້ານອີ່ຫຼີໃດ໋. ໂອ້ຍ ມັນລຸກໍມີແລ້ວໄດ໋ນະ ເຂົາຍັງກ້າໄຕ່ ໂອ້ ວ່າອັນຕະລາຍເນາະ. ຕອນມານີ້ນັ້ນ ເຮົາທອດນຳບໍ່ແລ ອໍ ລົດນັ້ນ ລົດເຮົານຳໝໍຄຳມັນຂັບ. ເອີ ຈະເປັນຈັ່ງໃດ ໄປຮອດບ້ານປໍ ໄປນອນຫັ້ນເນາະ? ໄປນອນຫັ້ນສີ່ຄືນ. ເປັນຈັ່ງໃດຜູ້ຊາຍຜູ້ສາວ ເຫັນບໍ່ຜູ້ຊາຍຜູ້ສາວ? ເຫັນ ຜູ້ຊາຍ ເຮົານັ້ນເນາະ ເປັນຄົນແຂກ ແມ່ນ ບໍ່ໄດ້ລື່ນເລີຍເຄີຍເຂົາ ຄັນຊິລ່ວງໄປວ່າຈັ່ງຊັ້ນຈັ່ງຊີ້ ໄປນັ້ນ ທຳມະດານະ ເຮົາໄປຫາຄອບຄົວ ແມ່ນ ໄປນັ້ນຕາມໃຈເຮົາຄິດນະນະ. ຂອງໝູ່ວ່າ ທາງນັ້ນໝໍຄຳໝັ້ນກໍມາໂລດ. ມີບໍ່ອຶດຜູ້ສາວນັ້ນ. ຊິເປັນຕາໄດ້ບໍ່? ໄດ້ ໄດ້. ໃຫ້ໄດ້ເມືອນຳ. ໂດຍ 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 ໝໍຄຳໝັ້ນນະນີ້ ບັດໄປຮອດແລ້ວ ເປັນຈັ່ງໃດບັດນີ້? ກໍບໍ່ປະມາດ ມັນກໍພາໄປບ່ອນໜຶ່ງ ບ່ອນດຽວນັ້ນແຫຼະ. ໄປບ້ານນາໄລນາມັນບໍ່? ເອີ. ໄປກໍຕອນເຢັນບໍ່ໄປນະຫະ? ເອົ້າ ກາງຄືນ. ໄປກາງຄືນເລີຍ? ມັນແປວ່າມັນໄປນັ້ນ ໄປແຕ່ເຊົ້າ ມັນໄປນຳ ເຮົານັ້ນຍັງຄາຢູ່. ມັນໄປເລາະເບິ່ງຜູ້ສາວແຕ່ເຊົ້າ. ເອີ ຊ່ຳ ຈັນຄຳໝັ້ນໄປເລາະເບິ່ງຜູ້ສາວແຕ່ເຊົ້າ. ແຕ່ 8 ໂມງມັນໄປນັ້ນ ໄປເລາະ ກັບບ່າວແຫຼ້. ໂອ້ ເຂົາໄປຫາຖ່າຍຄລິບບໍ່? ໄປຖ່າຍຄລິບ ບ່າວແຫຼ້ໄປຖ່າຍຄລິບເດີ. ອໍ ໄປແລ້ວກໍເຫັນຜູ້ສາວ. ແລ້ວກໍໄປເຮືອນຜູ້ສາວນະ ເຮືອນສາວຕື້. ໄປເຮືອນສາວຕື້ ຫຼືໄປເຮືອນສາວລອຍ? ບໍ່ ເຮືອນສາວຕື້ໄປ. ສາວຕື້ເອງບໍ່? ແລ້ວໄປແລ້ວບັດນີ້ລະ ໂຍ ບ່າຍ 3 ໂມງ. ຄືເຫັນກິນເຂົ້າກັບພວກສາວລອຍສາວລາ? ເອົາ ກໍກິນແລ້ວເຮືອນສາວຕື້. ກິນເຮືອນສາວຕື້ບໍ່ ສາວລອຍສາວລາຫະ? ເອີ ຊື້ເປັດຢູ່ຫັ້ນ 250,000. ສາວລອຍສາວລາກໍໄປເຮືອນສາວຕື້ໝົດສອງຄົນ ເປັນສາມຄົນແມ່ນບໍ່ຜູ້ສາວ? ໄປເບິດ ໄປເບິດ. ເປັນສາມຄົນຜູ້ສາວຢູ່ຫັ້ນ. ເອີ. ຫຼືຫຼາຍຄົນກວ່ານັ້ນ? ສາມ. ບັດນີ້ລະໄປແລ້ວ ເຮົາກໍຊື້ເປັດ 250,000. ເປັດໂຕໜຶ່ງ 250,000. ເອີ. ໂອ້ ໃຫຍ່ບໍ່ເປັດຫັ້ນ? ທັງໝົດເຖິກ ໂອ້ຍ ໂຕຜູ້ຫຼືໂຕແມ່? ເຮົານັ້ນແສນໜຶ່ງ ແສນປາຍ ເນາະ. ເປັດຢູ່ພຸ້ນ ເຮົາເປັນຕາງຶດ ຂອງຢູ່ຂອງກິນຢູ່ພຸ້ນແພງ ແຕ່ວ່າເຂົາຫາເງິນຍາກ ເຈົ້າບໍ່ງຶດບໍ່? ມັນບໍ່ແມ່ນແພງ ແທ້ນັ້ນເປັດນັ້ນເຂົາຈະຊິຊື້ຫວ່າງແສນໜຶ່ງ. ເອີ ປະມານນັ້ນແຫຼະ. ແລ້ວເຂົາເວົ້າເອົາ ເວົ້າເອົາເງິນນຳເຮົານະ. ຈັກເພິ່ນວ່າແພງ. ເຮົາໃຫ້ບັດນີ້ ເຮົາຢາກມັກມ່ວນ ຄັນເຮົາກໍບໍ່ເສຍຮອດ 6 ລ້ານແລ້ວ ທີ່ເວົ້ານີ້. ເປັດໄກ່ໂຕລະສອງສາມແສນໄປເດີ. ເອົາແລ້ວ ບັດນີ້ລະ ອ້າວ ເວົ້າເລື່ອງຄຸຍຜູ້ສາວບັດນີ້. ເດຍອີກແມ່ນບໍ່? ອ້າວ ເວົ້າເລື່ອງຄຸຍຜູ້ສາວ. ເອີ. ເປັນຫຍັງຢູ່ເຮືອນເຈົ້າຕື່ນເລີຍ ຊື້ເປັດຊື້ໄກ່ຕົ້ມກິນອາຫານ. ເອີ. ແລ້ວໄດ້ເວົ້າຜູ້ສາວເປັນຈັ່ງໃດ ຈະຕົກເວົ້າກັນ ຕົກລົງກັນຈັ່ງໃດ? ເວົ້າທຳອິດນະກໍວ່າຕົກລົງຢູ່. ເວົ້າກັນວ່າຕົກລົງວ່າຊິມາເບິ່ງເຮືອນບັດນີ້. ເອີ ຊິມາ ສາວຕື້ນັ້ນບໍ່? ສາວຕື້ນັ້ນຊິມາ. ເທິງສາວຕູ້ ຕື້ ກໍເທິງສາວອັນນັ້ນແຫຼະ. ສາວສອງຄົນນະ ຜູ້ໜຶ່ງບໍ່ຈັກຊື່ເນາະ. ເອີ ລືມຊື່ເຂົາບອກ. ສາວຫຍັງຜູ້ໜຶ່ງ ເຮົາ ຈັກສາວຫຍັງເນາະ. ເຮົາກໍລືມຊື່ມັນ. ຊິມາ ຊິມາ ເວົ້າກັນນັ້ນ ແນວໃດກໍຊິມາ. ຊິມາເບິ່ງເຮືອນຊານ. ເອີ ຊິມາເບິ່ງເຮືອນຊານ. ເອີ. ແລ້ວບັດນີ້ລະ ເຮົາບັດມັນຖືກຫູຖືກຕານັ້ນ ສາວຕື້ຫັ້ນແຫຼະ ບໍ່ແມ່ນຫຍັງດອກ. ເບິ່ງຈັກກະນິໄສຄືຊິລຽບຮ້ອຍແດ່ບໍ່? ຕາມເບິ່ງໜ້າຕາເນາະ. ຄົນນິໄສໃຈຄໍກໍຄືໃຄແນ່ນະ. ເວົ້າມ່ວນບໍ່? ບັດນີ້ລະ ຟັງ ເຮົາຊິເວົ້າສູ່ຟັງ. ເອີ ໂດຍ ເວົ້າໄປເວົ້າມາແລ້ວບັດນີ້ລະ ເຮົາເລີຍເອົາ ນີ້ເດ້ເຮືອນຂ້ອຍ ເຈົ້າບໍ່ໄປກໍເຫັນແລ້ວວ່າເຮືອນນັ້ນ ເຮົາກໍເປີດເຮືອນໃຫ້ເບິ່ງ. ຈະຖ່າຍພາບເຮືອນໃຫ້ເພິ່ນເບິ່ງ. ເອີ ຂອງເຮົາຖ່າຍຮູບເບິດເລີຍເດ້. ຖ່າຍຮູບໃຫ້ເບິ່ງເນາະ. ນີ້ເດ້ເຮືອນຂ້ອຍ. ອໍ ແລ້ວເຫັນແລ້ວບັດນີ້ ຜູ້ສາວນັ້ນເຫັນນະ. ອໍ ຜູ້ໜຶ່ງນັ້ນມັກເຮົາ ເຮົາບໍ່ມັກມັນ. ຜູ້ສາວຜູ້ໜຶ່ງຫັ້ນມັກ ແຕ່ເຈົ້າເພິ່ນມັກສາວຕື້. ເອີ ເອີ ມັນລະສະຫຼັບກັນເນາະ ມັນລະສະຫຼັບກັນເນາະ. ບັດນີ້ລະ ມັນບັດມັກເຮົາບັດນີ້. ສາວຕື້ມັກບໍ່? ຮະ? ສາວຕື້ມັກຢູ່ຫວາ? ສາວຕື້ນີ້ກໍມັກຢູ່ ເວົ້າທຳອິດເອົາ. ເອີ ກັບພ້ອມນັ້ນ ຜູ້ສາວມັກເຮົານະ. ເອີ. ບັດນີ້ເວົ້າໄປເວົ້າມາແລ້ວບັດນີ້ ເຮົາບໍ່ມັກມັນແລ້ວ ມັນລົດຕີ ມັນບຽດກັບສາວຕື້ເດ້ບັດ. ເອີ. ມັນລະເວົ້າຄວາມລະເຖິງບໍ່ແປ ແຊງກັນຕິ. ເອີ ບັດນີ້ ແຊງກັນເນາະ. ຜູ້ເຂົານັ່ງຢູ່ນຳເຮົານັ້ນ ອີນັ້ນມັກເຈົ້າ ມັນວ່າ ໝໍນັ້ນນະ ຄົນນັ້ນ ບ້ານນັ້ນແຫຼະ. ເຈົ້າລະບໍ່ມັກມັນເລີຍ ມັນລະອະລິກັບເຈົ້າ ແລ້ວມັນຊວນອີຕື້ຢ່າກັບເຈົ້າ. ໂດຍໆໆ ບໍ່ໄປກໍຢ່າ ກູເຫັນແລ້ວເຮືອນລາວນະ ວ່າຊີ້ນະ ຢ່າ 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 ບໍ່ໄປກໍຢ່າ. ບັດນັ້ນມາກ່ຽວໃສ່ສາວຕື້ ມັນກໍຢ່ານຳກັນກັບມັນຫັ້ນແຫຼະ ຂອງມັນຊວນໃນໝູ່ມັນເອງ. ເຊົາ ເຊົາ ບໍ່ເປັນໄປດອກ ວ່າຊີ້ນະ. ແລ້ວມາເສຍເງິນລ້ານສາມແສນຢູ່ນະຫັ້ນ ຢູ່ຫັ້ນ ຢູ່ເຮືອນສາວຕື້ນະ. ເອີ. ສະເພາະເຮືອນດຽວນະ. ເຮືອນດຽວນະ. ເສຍຊື້ຫຍັງ? ຊື້ເບຍບໍ່ ຈຶ່ງເສຍເງິນຫຼາຍ? ຊື້ເບຍແຫຼະ ເບຍ. ປໍ ອັນ ສາມລາງ. ສາມລາງໝົດລ້ານປາຍ. ບັດເຂົ້າໜົມມັນເດ້ ຈົນເຂົາບໍ່ຢາກ ຈົນເຫຼືອຢູ່ໃນກະຊາມນະ ກໍເປັນເຄິ່ງ. ຈັກໜ້ອຍຊື້ໝາກ ຄັນຂຶ້ນຈັກສີ່ຫ້າເຮືອນນີ້ໝົດ ບໍ່ມີຫຍັງກັບເນາະ. ຢ້ານບໍ່ມີເງິນກັບ. ເອີ ເຮົານະ ພິລຶກເນາະ. ພິລຶກອີ່ຫຼີໃດ໋. ຂ້ອຍວ່າແລ້ວຂ້ອຍຍອມໄປບ້ານນັ້ນນະ ຈັນຄຳມັນວ່າຂຶ້ນດຸແດ່ ເພິ່ນວ່າຄິດຮອດ ເພິ່ນວ່າຂຶ້ນດຸຈັ່ງໃດ ເລື່ອງຂຶ້ນນະມັນເສຍເລື່ອງເງິນທອງເນາະພໍ່ໃຫຍ່. ມັນບໍ່ຄິດຮອດໃດໆ ຂອງນັ້ນມັນໄປແລ້ວມັນໄດ້ກິນນຳ. ເອີ. ໝໍມັນນັ້ນ ເບຍນັ້ນບໍ່ໄດ້ຂາດປາກມັນໂລດນະ. ເອີ. ເບິດແກະກິນ ເບິດແກະກິນ. ແມ່ນໆ ຈົນເຮົາ ແມ່ນໆ ເຂົານັ້ນເອົາມາໃຫ້ເຮົານັ້ນ. ແມ່ນ. ອັນນັ້ນປອກໜຶ່ງ. ເອີ. ເຮົາກິນນັ້ນສອງເທື່ອກິນ ກໍຊິປະມານລົງໂປ້ໜຶ່ງນີ້ແຫຼະ ໃນອັນກະປ໋ອງອັນນັ້ນ. ເຮົາກໍຍື່ນໃຫ້ເຂົາມັນ ມັນກໍພາດເຊັດ. ແຕ່ມັນກິນເກັ່ງນະ. ກິນເອົາບໍ່ລຳພາລຳຈົວໄດ້ຊັ້ນນະ. ເຫັນບໍ່ເຊົ້ານີ້ໃຫ້ເຈົ້າຊື້ມາໃຫ້ນະ. ຊື້ກະປ໋ອງດຽວກໍບໍ່ຊື້ຫຼາຍ ກໍຄືນີ້ໃສ່ເລີຍເດີ. ເບຍໃນເຮືອນເຮົານີ້ສາມປ໋ອງ. ກິນລະ ລາວກິນໝົດນະ. ມັນກິນເບິດແລ້ວແຕ່ຄືນ. ຫ້າປ໋ອງ. ໃນໃສປ໋ອງໜຶ່ງ ປ໋ອງມັນກິນມັນຖິ້ມມັນນີ້. ອັນນີ້ ອັນນີ້ ເຫັນບໍ່ຫັ້ນ? ບໍ່ ອັນນີ້ຂອງເຈົ້າຊື້ມາໃຫ້. ມັນກິນແລ້ວເຮົາຖິ້ມລົງຊານເບິດແຫຼະ. ໂອ້ຍ ຄຳມັນ ເຂົາມັກບໍ່ໄດ້ຕີດອກ. ແລ້ວເປັນຈັ່ງໃດບັດນີ້? ແລ້ວເປັນຈັ່ງໃດຜູ້ສາວ ຢ່າເມືອບັດນີ້ ບໍ່ໄດ້ແລ້ວ. ເມືອແລ້ວ. ຕົກລົງບໍ່ໄດ້ແລ້ວ ເມືອນະເນາະ. ຊິຢູ່ 10 ມື້ມັນກໍ ມັນບໍ່ມີນະ. ຜົນສຸດທ້າຍບໍ່ໄດ້ທັງສອງ. ບໍ່ໄດ້ທັງສອງແລ້ວ. ຜົນສຸດທ້າຍບໍ່ໄດ້ທັງສອງ ເສຍເງິນຊື່ໆ. ອັນນັ້ນເຮົາຊິເອົາອີນັ້ນໄດ້ ອີຄົນໜຶ່ງຫັ້ນບໍ່? ອີອັນ ອີໂມ ອີຕື້ນະບໍ່? ຜູ້ນັ້ນມັນມັກນຳຫຼັງ ຜົນສຸດທ້າຍມັນມັກສອງຄົນ ແລ້ວຜົນສຸດທ້າຍບໍ່ໄດ້ຫຍັງ ຍັງບໍ່ໄດ້ ຄືເພິ່ນວ່າ ເຂົາຕົວະ ເຂົາອັນ ຄົນມານະຫັ້ນ ຄົນເຖົ້າຄົນຫຍັງນະ ເຂົາວ່າຊິເອົາເບິດທັງສອງ. ເຮົາຕັດສິນໃຈວ່າເອົາບໍ່ໄດ້ສອງຄົນ. ແມ່ນ. ເຮົາຢ້ານລ້ຽງບໍ່ກຸ້ມ ເຮົາວ່າ. ເຮົາເວົ້າແນວນີ້ນະ. ເອົາຄັກນະ. ຄັນວ່າເຮົາອັນຕິດຕໍ່ອັນໝູ່ອັນອີຕື້ນັ້ນ ມາມື້ນີ້ສຶກມາ ມັນເວົ້າຈັ່ງຊີ້ ຄັນຂ້ອຍເມືອນຳເຈົ້າແຫຼະ ຂ້ອຍພໍຢູ່ພໍອັນນັ້ນ ຂ້ອຍເບິ່ງເປັນຕາຢູ່ແຕ່ເຊົ້າ ຂ້ອຍບໍ່ມາໄດ໋ ມັນວ່າ. ຜູ້ໃດບອກ? ອັນຄູ່ອີຕື້ນະ. ໂມຊາຕື້ຫັ້ນບໍ່? ຫາບໍ່ຈັກຊື່ຜູ້ນັ້ນນະເນາະ. ຈັກສາວຫຍັງເນາະ. ບັດນີ້ມັນບໍ່ ເຮົາມັນບໍ່ມັກມັນ ມັນຖອຍໂລດ ມັນເວົ້າຄວາມລາວເທິງໃສ່ກັນກັບອີຕື້ນະ. ອີຕື້ກໍຖອຍຈາກໂລດ ແຕ່ກີ້ອີຕື້ກໍຊິມາ. ພໍ່ແມ່ມັນມັກເຮົາໄດ໋ ອີຕື້ນະ. ຈົນເຮົາມານອນຢູ່ເຮືອນ ຄຳໝັ້ນຍັງໂທມາຫາ ເປັນໃດ ເມືອແລ້ວບໍ່ລາວ? ຍັງ ເຮົາວ່າ ຊິບໍ່ມາຫຼິ້ນອີກບໍ່ລາວ? ອີຕື້ນະໂທມາ. ພໍ່ມັນ. ພໍ່ຊາຕື້. ຫຼືເອົາອັນນີ້ກ່ອນເດີ. ໂດຍ ໂດຍ ໂດຍ. ເອົາມາ ມັນຄັນມາຫາໄດ້ນ້ຳໃຈຫາຍາກ ເຮົາຈັ່ງວ່າ ຈັກໄດ້ເວົ້າແຫຼະ ແຕ່ວ່າພີ່ນ້ອງອັນວ່າເຮົາໄປຫຼິ້ນຮອດວຽງຈອກ ວຽງຈັນ ຊຽງຂອກ ຊຽງຂາມ ໂທ ເປັນຈັ່ງໃດຕູ້ ໄດ້ບໍ່ເມຍນະ? ມັນບໍ່ໄດ້ ເຮົາວ່າ ເງິນ 5-6 ລ້ານ ໂອ້ຍ ເສຍດາຍເດ້ເນາະ ເຂົາ ເສຍດາຍບໍ່ເປັນແລ້ວ ມັນຕົກໄຟໄຫຼນ້ຳເລີຍວ່າ. ເງິນຫາໄດ້ຢູ່ເນາະ. ເວົ້າຊີ້ເລີຍແຕ່ເນາະ ແມ່ນເສຍດາຍມັນ ໝົດໄປແລ້ວ ຫາໃໝ່ ເຮົາຍັງມີຊີວິດຢູ່. ຜູ້ນັ້ນຫາ ພໍ່ບ້ານບໍ່ໄດ້ຢາກໃຫ້ມາເດ້ ລາວຢາກໃຫ້ປົວລູກລາວ. ເຮົານະ ຫາກແຕ່ວ່າ ລູກລາວເປັນຫຍັງ? ໂອ້ຍ ມັນຖືກເຄື່ອງເຂົາ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ ເດັກນ້ອຍປະມານນັ້ນ ໄວລຸ້ນຫັ້ນບໍ່? ເຮົາເຫັນຢູ່ລູກນະ. ອາຍຸ 17 ປີນະໝໍນັ້ນ. ເຮົາໄປກໍນອນຄູ່ຢູ່. ເຮົາແລ້ວເຮົາລົງເບິ່ງ ບັດນີ້ລາວວ່າໃຫ້ລົງເບິ່ງແດ່ ເຮົາລົງແລ້ວຖືກຂອງເຂົາ. ໝໍນັ້ນນະ ປົວໄດ້ບໍ່ ຄາບຫຍັງເຮົາອັນນີ້. ລາວ ແຕ່ວ່າລາວມາເຮັດເອົາຕະຫຼອດນຳເຮົາ ຄົນຮັກຫອມ ລາວເປັນເບົາຫວານເດ້. ເປັນເບົາຫວານ? ເປັນພໍ່ບ້ານ. ເປັນ ພໍ່ບ້ານບ້ານນັ້ນແຫຼະ. ແມ່ນ ໆ ລາວຍັງຊິມາຢູ່ເດ້. ພໍ່ບ້ານນະບໍ່? ລາວຊິມາເອົາລູກລາວມາ ປົວ ຫາຜົວເຮົາ. ລາວຍັງບໍ່ແລ້ວກົ້ນມັນ. ລາວຖາມເຮົາວ່າຫຼາຍປານໃດຂາຍມັນ 1,655,000 ເຮົາ. ລາວວ່າ ລາວເອົາແຕ່ນິຍົມມື້ນັ້ນ ນຳເຮົາ ເອົານິຍົມ 1,655,000 ລາວເບິດເງິນລາວວ່າ. ຫາເງິນໄດ້ຊິໄປປົວລູກບັດນີ້. ຈັກມື້ໃດແລ້ວລາວຊິເອົາລູກລາວມາ. ຄັກປານຫຍັງເນາະ ຄືສາວນ້ອຍ ສາວນ້ອຍຫຼານຕາຄຳມັນ. ເປັນຈັ່ງໃດນີ້ ເພິ່ນເວົ້າຈັ່ງໃດ? ເອົ້າ ເຮົາໃຫ້ ເຮົາໃຫ້ມາປົວພີ້ ປົວນຳເຮົາພີ້. ເມີບໍ່ ໄປປົວຢູ່ພຸ້ນ ຕອນເຈົ້າເຮັດຢູ່ພຸ້ນນັ້ນ ເພິ່ນເມີອີກບໍ່? ບໍ່ ບໍ່ ບໍ່ໄດ້ເມີບໍ່? ຢ້ານວ່າເມີເອງ. ເຮົາແຫຼະ ຄັນວິດມື້ 13 ນີ້ແຫຼະ ເຮົາບໍ່ໃຫ້ມາ ບັດນີ້ຖືກມື້ວັນສິນເດ້ 13 ແລ້ວ 14 15 ນີ້ ມັນລັບມື້ 15 ນີ້ ເດືອນ 4 ນີ້. ແລ້ວອອກໃໝ່ອັນສອງສາມຄ່ຳແລ້ວ ເຮົາຊິລົງເຊກອງພຸ້ນບັດນີ້. ຫາເມຍເຈົ້າແຂວງເຊກອງ ເຊກອງພຸ້ນ. ພວກລາວວ່າລົງມາພີ້ເດີ ເອົາມາພີ້ເດີ ໃຫ້ເກັບໄວ້ພຸ້ນ. ທີ່ຢາກມາປົວຍັງບໍ່ໄດ້ຕົກລົງກັບເມຍຕາຄຳມັນ ບອກກັບຕາຄຳມັນຊື່ໆ ແຕ່ເມຍຍັງບໍ່ໄດ້ຄຸຍຄັກໄປເນາະ. ຍັງບໍ່ໄດ້ຄຸຍກັບເມຍ. ຟັງບໍ່ນີ້ຊິເປັນໄປບໍ່ໄດ້. ເມຍນັ້ນເວົ້າຈັ່ງຊີ້ ເຫັນບໍ່ ພວມໂທມາຫາເຮົານະ ໄປລະຢ້ານມັນບໍ່ຢູ່ ວ່າຊັ້ນນະ ຜູ້ດຽວມັນນະ ບໍ່ຢູ່ແລ້ວກະບໍ່ມາ ມັນເສຍເງິນກະຢ່າ ແມ່ນລະວະ. ໂດຍ ໂດຍ. ເສຍເງິນຈ້າງລົດໄປລົດມາ. ຄັນວ່າກະວ່າຊິມາປົວຢູ່ນຳເຮົາແຫຼະ ຢູ່ນີ້ນະ ເຮົາຊິປົວໃຫ້. ໂດຍ. ກະຕາມແຫຼະ ຄັນເວົ້າແລ້ວອີນີ້ນະ ອັນຊ່ຳນັ້ນຄັນບໍ່ມີໝໍປົວນັ້ນ ມັນບໍ່ໄດ້ຜົວ. ມັນຈັກໜ່ອຍມັນກໍມື້ຂຶ້ນແຮງແລ້ວ ມັນກໍເປັນບ້າແລ້ວ ໃຜຊິເອົາຜີບ້າ. ເສຍຄົນເນາະ. ເສຍຄົນແລ້ວ. ຄົນງາມບໍ່ງາມເນາະ ຄົນກໍ ງາມ ຄົນເປັນຕາເບິ່ງເນາະ ຄົນກໍ ເຂົາບໍ່ຢາກປົວແລ້ວກໍແລ້ວແຕ່ເຂົາ. ຄົນບໍ່ປາກຊ່ຳໄດ໋ນັ້ນນະ ເຊັດຊື່ຄືຢູ່ໄດ໋. ຄົນບໍ່ປາກ. ເອົ້າ ຕົ້ນໄມ້ໃສ ເຂົ້າມານີ້ວະ ຂ້າງນອກ ສອງຄົນຢາກປົວ. ຜູ້ໜຶ່ງນັ້ນເຖົ້າ ຜູ້ເຖົ້າອາຍຸ 60 ທີ່ຜູ້ເຮັດອັນນັ້ນ ເຂົາຢາກໃຫ້ເຮົາຢູ່ປົວ ຂາຍອັນລ້ານນັ້ນ 655,000 ເຂົາກໍປົວ. ເຮົາເດ້ ເຮົາໃຫ້ລູກຫຼານ ເຂົາຢາກປົວ ເຂົາກໍມາລົງປົວຢູ່ພີ້ແລ້ວເນາະ ໄປປົວຍາກເນາະ. ມາປົວເຮົາ ມາປົວເນາະ ລົງມາ ຄັນຢາກປົວ. ມັນຈັກແຕ່ບໍ່ຢາກປົວແລ້ວ ແລ້ວແຕ່ ເຮົາບໍ່ຄັນອາຊາເດ້ ຈ້າງໝູ່ມາປົວນຳເຮົາ ປົວແລ້ວມາ ນອນນຳພຽງອີກ ຄືກັນກັບອີນາຢູ່ສະຫວັນນີ້ ເອົາໂກຍ ອັນເປັນແບບນີ້ນັ້ນ ຈັກມັນໄປໃສວະ ໄປຫຍັງແລ້ວກັບອີອັນນ້ອຍ ຫຼານອັນ ຕາກຳມັນ ຕາກຳມັນນີ້ ມາຂຶ້ນມາເຮືອນເຮົານີ້ ມັນເຊົາ ມັນເຊົາເອງ ຮອດບໍ່ໄດ້ປົວຊ້ຳ ມັນປຸບ ອັນແນວຜີເຮັດນະ ຂອງຊາວເຮົາມັນປາບຜີ ມັນຊິເວົ້າຫຍັງ ຜີປອບ ຜີໂພງ ຜີຫຍັງກໍຕາມນະ ດຶງແຂນກໍຈົນຈະຂາດພຸ້ນແຫຼະ ຂຶ້ນມານີ້ ແຕ່ລະເທື່ອຄົນນະ ເອົ້າ ນີ້ເດ້ ອີອັນນີ້ ບ້ານອັນ ອັນນີ້ນະ ບ້ານອັນຄຳເຖົ້ານີ້ ກັບບ້ານດົງດອກໄມ້ ມາໂອໂກ ຢູ່ຄຳເຖົ້ານີ້ ອີແນນລູກພໍ່ບ້ານວຽງ ຢູ່ຄຳເຖົ້ານັ້ນ ຮູ້ຈັກພໍ່ມັນນະ ອັນຊື່ຜົວນະຮູ້ຈັກ ໝໍວົງ ບ້ານນັ້ນ ດົງດອກໄມ້